ບາຍດີທຸກທ່ານ ເທຣດເດີ ແລະກະຜູ້ສົນໃຈທົ່ວໄປຢູ່ໃນຕະຫຼາດ Forex. ກະມື້ນີ້ຈະມາຕໍ່ການໃຊ້ງານໂປຣແກຣມ MetaTrader 4 ເນາະ ທີ່ວ່າເຮົາເວົ້າໄປໃນບົດກ່ອນນະ ຈະແມ່ນການເປີດບັນຊີເດໂມເນາະ ແລ້ວກະຄ່າວໆກ່ຽວກັບ MT4 ເນາະ ກັບໂປຣແກຣມ MetaTrader 4 ນີ້ນະ ຫຼື MT4 ເນາະ. ສຳລັບໂປຣແກຣມ MetaTrader 4 ນີ້ເນາະ ຈະເປັນໂປຣແກຣມໃຊ້ສຳລັບເທຣດເນາະ ເຊິ່ງວ່າຂໍ້ມູນ ຫຼືວ່າກຣາຟອີ່ຫຍັງນີ້ ກະຈະແມ່ນເຊື່ອມຕໍ່ໂດຍກົງຈາກໂບຣກເກີເນາະ. ມື້ນີ້ເປັນວັນສຸກເນາະ ຕະຫຼາດກະອາດຈະມີແລ່ນ ຕົວເລກແລ່ນແຮງໜ້ອຍໜຶ່ງເນາະ ເພາະວ່າມີການປະກາດຂ່າວ ມີການປະກາດຕົວເລກປະຕິທິນເສດຖະກິດສຳຄັນໆເນາະ ກໍເລີຍແລ່ນເນາະ. ບັດນີ້ຈະມາອະທິບາຍກ່ຽວກັບໜ້າຕ່າງຂອງໂປຣແກຣມ MetaTrader 4 ນີ້ເນາະ ກະຄ້າຍໆຄືໂປຣແກຣມທົ່ວໄປເນາະ. ກະເທິງໆກໍຊິເປັນເມນູບາເນາະ ເມນູກໍມີໄຟລ໌ ມີວິວ ອິນເສີດ ອີ່ຫຍັງປະມານນີ້ເນາະ. ກະຄືໄຟລ໌ຈັ່ງຊີ້ກະ ມັນຈະກ່ຽວຂ້ອງກັບເມນູກ່ຽວກັບໄຟລ໌ ບໍ່ວ່າຊິເປັນການເປີດຊາດໃໝ່ ເປີດກຣາຟໃໝ່ ຫຼືວ່າເປີດໂຟລເດີອີ່ຫຍັງຕ່າງໆ ລັອກອິນ ລັອກເອົາ ລັອກອິນເຂົ້າບັນຊີເທຣດອີ່ຫຍັງປະມານນີ້ ການເຊບໂປຣໄຟລ໌ອີ່ຫຍັງປະມານນີ້ເນາະ ຢູ່ໃນໄຟລ໌. ສ່ວນໃນວິວກະເປັນການເປີດການສະແດງບັນດາເຄື່ອງມືຕ່າງໆອີ່ຫຍັງປະມານນີ້. ກະອິນເສີດກະຈະເປັນການແຊກວັດຖຸເຂົ້າມາຢູ່ໃນກຣາຟເນາະ ເພື່ອຊ່ວຍ. ກໍມີອິນດິເຄເຕີ ມີບັນດາຮູບ ເປັນເສັ້ນ ເປັນອີ່ຫຍັງຕ່າງໆ ຫຼາຍໆອັນເນາະ ກ່ຽວກັບອິນເສີດ. ແລ້ວກໍຊາດກໍຊິເປັນກ່ຽວກັບແທ່ງໂດຍສະເພາະ ກ່ຽວກັບກຣາຟເຮົາໂດຍສະເພາະເລີຍ. ມີການສະແດງຮູບແບບ ເປັນຮູບແບບໃດ ຮູບແບບບາຊາດບໍ ຮູບແບບແຄນເດິລສະຕິກຊາດ ຫຼືວ່າລາຍຊາດ ແລ້ວກະການປ່ຽນສີ ການປັບແຕ່ງອີ່ຫຍັງເນາະ ຊິມີປະມານນັ້ນ. ແລ້ວກະທູນກໍຊິເປັນເຄື່ອງມືກ່ຽວກັບພວກການຕັ້ງຄ່າອີ່ຫຍັງເນາະ ມີຫຼາຍ. ແລ້ວກະວິນໂດ ກະສຳລັບຄວບຄຸມວິນໂດຕົວນີ້ເນາະ. ແລ້ວກະເຮລ ຄືຄຳສັ່ງຊ່ວຍເຫຼືອເນາະ. ສຳລັບ MetaTrader 4 ນີ້ ເປັນໂປຣແກຣມເທຣດເນາະ ແຕ່ວ່າມັນກໍຈະມີອີກໂປຣແກຣມອື່ນໆອີກ ຢ່າງເຊັ່ນ cTrader ອີ່ຫຍັງເນາະ ປະມານນີ້ແຫຼະ. ແຕ່ວ່າສ່ວນໃຫຍ່ແຫຼະ ສ່ວນໃຫຍ່ເຂົາຈະໃຊ້ MT4 ນີ້ແຫຼະເນາະ ເປັນໂປຣແກຣມທີ່ເອີ້ນວ່າຍອດນິຍົມເນາະ ແລະກະການໃຊ້ງານອີ່ຫຍັງມີ ເອີ້ນວ່າສະຖຽນເນາະ ແລະກະສາມາດຂຽນໂປຣແກຣມ ພັດທະນາໂປຣແກຣມລົງໄປ ຄືພາສາ MQL ເນາະ ເປັນພາສາໂປຣແກຣມຂອງມັນ ເຊິ່ງວ່າເຮົາສາມາດຂຽນ ນັກພັດທະນາເຂົາຈະຂຽນເປັນໂຣບອດ ຫຼືວ່າຂຽນເປັນຫຸ່ນຍົນ ເປັນໂປຣແກຣມອີ່ຫຍັງເພື່ອໃຫ້ມັນເຮັດແທນເຮົາໄດ້ ຫຼືເຂົາເອີ້ນວ່າ EA ເນາະ. ເຊິ່ງວ່າເປີດກຣາຟໄວ້ ແລ້ວກະປາຫຸ່ນຍົນມັນເທຣດ ມັນເຂົ້າມັນອອກໃຫ້ເຮົາໄດ້ເນາະ ຕາມເງື່ອນໄຂທີ່ເຮົາຂຽນລົງໄປໃນໂປຣແກຣມເນາະ. ກະສຳລັບ MT4 ເນາະ ສ່ວນໜ້າຕ່າງມື້ນີ້ກໍຈະເປັນ Market Watch ຕົວນີ້ກໍຈະເປັນ ເຮົາຈະເຫັນໃນນີ້ກໍຈະເປັນຄູ່ສະກຸນເງິນຕ່າງໆເນາະ ແລ້ວກໍຈະມີສອງລາຄາ Bid ກັບ Ask ກໍຄືລາຄາສະເໜີຊື້ກັບລາຄາສະເໜີຂາຍ. ແລ້ວກໍຕົວນີ້ເນາະ ຕົວເລກນີ້ກໍຈະເປັນສ່ວນຕ່າງລະຫວ່າງລາຄາສະເໜີຊື້ກັບລາຄາສະເໜີຂາຍເນາະ ກະເຊິ່ງເອີ້ນວ່າສະປີດ ຄວາມຫ່າງລະຫວ່າງເນາະ ເອີ້ນວ່າສະປີດ ສະປີດສູງບໍ່ ສະປີດຕ່ຳບໍ່ ອີ່ຫຍັງປະມານນີ້. ນີ້ຄືສະປີດເນາະ ກໍຈະມີຫຼາຍຄູ່ເງິນເນາະ ຫຼາຍຄູ່ເງິນ ຫຼາຍພວກ ເປັນທອງຄຳກໍມີເນາະ ເປັນວັດຖຸ ເປັນທອງຄຳ ເປັນນ້ຳມັນອີ່ຫຍັງກໍມີເນາະ. ແຕ່ບາງໂບຣກຍັງໃຫ້ເທຣດເນາະ ແຕ່ວ່າບາງໂບຣກກໍບໍ່ໃຫ້ເທຣດເນາະ. ຄື FBS ນີ້ໃຫ້ເທຣດຢູ່ທອງຄຳ ໃຫ້ເທຣດກັບເງິນ ໃຫ້ເທຣດເນາະ. ແລ້ວກໍສ່ວນ Room Navigator ກໍຈະສະແດງ Account ຫຼືວ່າບັນຊີທີ່ວ່າເຮົາມີເນາະ ເຊິ່ງເຮົາເລືອກບັນຊີ ແລ້ວກໍ Indicator ແລ້ວກໍ EA ເນາະ Expert Advisor ເນາະ ແລ້ວກໍ Script ອີ່ຫຍັງຕ່າງໆ. ສ່ວນນີ້ກໍຈະເປັນໜ້າຕ່າງທີ່ໃຫ້ເຮົາຮູ້ກ່ຽວກັບກຣາຟ ກ່ຽວກັບກຣາຟຂອງຄູ່ເງິນ. ໃນນີ້ເຮົາຈະເຫັນສີ່ຄູ່ເງິນເນາະ ເຊິ່ງວ່າເຮົາຢາກສະແດງຄູ່ເງິນໃດໜຶ່ງໃຫ້ໃຫຍ່ໆໄດ້ເນາະ ຄືເຮົາຈະ Maximize ຕົວນີ້ແມ່ນບໍ່? ແຕ່ວ່າແລ້ວເຮົາກໍມາປ່ຽນຈາກແທັບເອົານີ້ ຈະເປັນແທັບຂອງຄູ່ເງິນເນາະ EURUSD USDJPY GBPUSD ເນາະ USDCHF ເນາະ ຢູ່ສະວິດຟຣັງ ກະປະ ປະມານສ່ຳນັ້ນເນາະ. ແລ້ວກະສ່ວນລຸ່ມກໍຈະເປັນເທີມິນໍ ເອີ້ນວ່າເທີມິນໍ ໂຕນີ້ກໍຈະເປັນບາລານ ບອກຈຳນວນເງິນໃນບັນຊີເຮົາ ມີອີຄວິຕີ ແລ້ວກະມາຈິນອີ່ຫຍັງຕ່າງໆເນາະ. ກໍຈະມີແອັກເຄົາຮິສຕໍຣີ ກໍຄືປະຫວັດການຊື້ຂາຍຂອງເຮົາ ຄືເຮົາຊື້ຂາຍຕອນກ່ອນເນາະ ເຫັນບໍ່? ກະໄດ້ກຳໄລຢູ່ 22 ເຊັນເນາະ. ແລ້ວກະຂ່າວ ຂ່າວນິວນີ້ກໍຈະເປັນຂ່າວກ່ຽວກັບເສດຖະກິດຕ່າງໆເນາະ ມັນຈະສົ່ງເຂົ້າມາໃຫ້ເຮົາອ່ານເນາະ ເປັນພາສາອັງກິດເນາະ. ແລ້ວກະມີເມວບັອກ ມີຊິກແນວ ມີໂຄດເບດອີ່ຫຍັງຫຼາຍໆເນາະ ກະທີ່ວ່າເຮົາສຳຄັນກໍຊິປະມານນີ້ເນາະ. ສ່ວນເທິງນີ້ເນາະ ສ່ວນເທິງນີ້ຈະໃຊ້ປະຈຳເລີຍເນາະ ອັນນີ້ເຮົາໃຫ້ຮູ້ເນາະ. ສ່ວນນີ້ກໍຈະເປັນ ບໍ່ ອັນນີ້ພໍປານໃດ ກໍເປັນການເປີດພວກນີ້ແຫຼະຂຶ້ນມາ ຢ່າງເຊັ່ນເຮົາຄລິກນີ້ບໍ່ ມັນຈະໄປແມ່ນບໍ່? ແລ້ວກະໂຕນີ້ ນິວອໍເດີ ກັບໃຊ້ສຳລັບການເປີດອໍເດີໃໝ່ ເວລາເຮົາຄລິກໄປ ເຮົາກໍຈະໄດ້ໜ້າຕ່າງກ່ຽວກັບການເປີດອໍເດີໃໝ່ເນາະ. ແລ້ວກໍຕໍ່ມາ ໂອໂຕ້ເທຣດ ໂອໂຕ້ເທຣດນີ້ກໍໝາຍຄວາມວ່າ ເມື່ອເຮົາມີ EA ນະ ຫຼືວ່າມີຫຸ້ນຍົນ ເຮົາຂຽນຫຸ້ນຍົນໄປແລ້ວ ຫຼືເຮົາຊື້ມາແລ້ວ ເຮົາມາໃສ່ເຂົ້າໄປໃນກຣາຟ ແລ້ວເຮົາກົດໂອໂຕ້ເທຣດ ມັນຈະເລີ່ມເທຣດອັດຕະໂນມັດໃຫ້ເຮົາ. ຕໍ່ມາກໍຈະເປັນຮູບແບບຂອງຊາດ ຮູບແບບຂອງອັນນີ້ເຮົານີ້ແຫຼະ ຮູບແບບຂອງກຣາຟລາຄາເຮົານີ້ ກໍຄືມີບາຊາດເນາະ. ບາຊາດມັນຈະເປັນຢ່າງໃດ ບາຊາດເນາະ? ບາຊາດນີ້ແມ່ນແຖບແຕ່ອາເມລິກາ ເຂົາຈະມັກໃຊ້ບາຊາດເນາະ. ເວລາເຮົາຊູມເຂົ້າໄປເນາະ ຊູມເຂົ້າໄປ ເຮົາຈະເຫັນມັນເປັນຈັ່ງຊີ້ ຊູມເຂົ້າໄປເນາະ ລາຄາປັດຈຸບັນ ເອົາກຣາຟ 1 ນາທີເນາະ ຈັ່ງຈະເຫັນເນາະ ເຫັນບໍ່? ຂີດລູກສອນ ເອີ້ນວ່າຂີດຫຍັງ ເປັນຂີດ ອັນນີ້ເຂົາເອີ້ນວ່າ ຂີດເບື້ອງຊ້າຍມືນີ້ຈະເປັນລາຄາເປີດ ແລະ ຂີດເບື້ອງຂວາມືເປັນລາຄາປິດເນາະ ຢູ່ໃນໜຶ່ງທາມເຟຣມມັນເນາະ. ເຫັນບໍ່? ຕົວນີ້ ມັນຈະມີລາຄາເປີດ ລາຄາປິດເນາະ ແລ້ວກໍລາຄາຕ່ຳສຸດ ລາຄາສູງສຸດ ຈະໃຫ້ເຫັນແບບນີ້ເນາະ ຈະໃຫ້ເຫັນແບບນີ້ ເພື່ອງ່າຍ ຄ້າຍໆກັບແທ່ງທຽນເນາະ ແຕ່ວ່າມັນຈະບໍ່ເປັນແທ່ງເນາະ ບໍ່ເປັນແທ່ງທຽນເນາະ. ແລ້ວກໍຕໍ່ມາກໍຄືຕົວນີ້ແຫຼະ ທີ່ເຮົາໃຊ້ ເຂົາໃຊ້ຫຼາຍເນາະ ບາງຄົນກໍໃຊ້ບາຊາດເນາະ ແຕ່ວ່າທີ່ວ່າເຂົາໃຊ້ຫຼາຍທີ່ສຸດກໍຄືແຄນເດິລສະຕິກຊາດ ຕົວນີ້ເປັນມາຈາກຍີ່ປຸ່ນເນາະ ແບບໂຊນ ບໍ່ແມ່ນໂຊນຍີ່ປຸ່ນດອກ ເພາະວ່າຮູບແບບແທ່ງທຽນມັນມາ ຄົນຍີ່ປຸ່ນເຂົາຄິດຄົ້ນເນາະ. ດຽວລອງ ຈະມີວິດີໂອກ່ຽວກັບ ຮຽນກ່ຽວກັບແທ່ງທຽນໂດຍສະເພາະເນາະ ລົງເລິກກ່ຽວກັບແທ່ງທຽນມັນເນາະ. ສຳລັບທີ່ເຂົາມັກໃຊ້ກໍຄືແຄນເດິລສະຕິກຊາດເນາະ. ຕໍ່ມາກໍຈະເປັນລາຍຊາດ ລາຍຊາດກໍຈະເປັນເສັ້ນຊື່ໆທຳມະດານີ້ແຫຼະ ເສັ້ນທຳມະດາ ແລ້ວກໍລາຄາຈະເອົາແຕ່ຈຸດລາຄາປິດຂອງແທ່ງ ຂອງທາມເຟຣມນັ້ນເນາະ ເປັນຈຸດລາຄາເນາະ. ແຕ່ວ່າແຄນເດິລສະຕິກຊາດກໍຈະເປັນຮູບແບບເປັນແທ່ງຄືກັບແທ່ງທຽນເນາະ ກັບແທ່ງທຽນ ມີຫາງ ມີໄສ້ທຽນ ມີເນື້ອທຽນ ເອີ້ນວ່າເນາະ ມີໄສ້ທຽນ ມີເນື້ອທຽນ ແລ້ວກະມີລາຄາເປີດ ລາຄາປິດເນາະ. ນີ້ຄືລາຄາເປີດ ຄັນລາຄາເປີດສູງກວ່າລາຄາປິດ ກະຈະເປັນແທ່ງທຽນຂາລົງເນາະ. ຄັນລາຄາເປີດຕ່ຳກວ່າລາຄາປິດ ກະເປັນແທ່ງທຽນຂາຂຶ້ນ ຄືສີດຳຊີ້ ລາຄາເປີດຢູ່ນີ້ ແລ້ວມາປິດຢູ່ນີ້ ກະເປັນແທ່ງທຽນຂາຂຶ້ນເນາະ. ແຕ່ວ່າຄືໂຕສີຂາວນີ້ ລາຄາເປີດຢູ່ບ່ອນນີ້ ແລ້ວລາຄາມາປິດຢູ່ບ່ອນນີ້ ກໍຈະເປັນກຣາຟແທ່ງທຽນຂາລົງເນາະ ຈະປະມານນັ້ນເນາະ. ໂດຍອັນນີ້ ດຽວຈັ່ງເຂົ້າລາຍລະອຽດກ່ຽວກັບແທ່ງທຽນອີກເທື່ອໜຶ່ງເນາະ. ຕໍ່ມາກໍຊິເປັນເຄື່ອງມືກັບຊູມເນາະ ຊູມອິນ ຊູມເອົາເນາະ ຊູມອອກໄປໃກ້ໆ ເພື່ອເບິ່ງພາບລວມຂອງຕະຫຼາດ ແລ້ວກໍຊູມເຂົ້າມາໃກ້ໆ ເພື່ອເບິ່ງການເຄື່ອນໄຫວຂອງລາຄາເນາະ. ແລ້ວກະໂຕນີ້ເປັນ Arrange Window at Non Overlapping ກໍຄືແບບວ່າເຮົາກົດນີ້ ມັນຈະສະແດງທຸກໆ ອັນນັ້ນ ທຸກໆຄູ່ເງິນທີ່ວ່າເຮົາເປີດຂຶ້ນມາໂຊເນາະ. ກົດປຶບ ເຫັນບໍ່ ມັນຈະສະແດງມາເບິດທຸກອັນແບບນີ້ເນາະ. ແລ້ວກະໂຕນີ້ກະຊິເປັນ Scroll ຫຼື Chart ໂຕນີ້ແບບວ່າ ປິດແປັບໜຶ່ງ. ໂຕນີ້ກໍຈະເປັນສະກໍແບບວ່າ ມັນຈະ ເລື່ອນໃຫ້ອັດຕະໂນມັດ ບໍ່ເຂົ້າໃຈເນາະ. ຢ່າງເຊັ່ນວ່າມັນຈະເລື່ອນລາຄາມາໃຫ້ອັດຕະໂນມັດເນາະ. ຄັນເຮົາປິດຕົວນີ້ແມ່ນວ່າເຮົາສາມາດເລື່ອນກັບຫຼັງຄືນໄປເລີຍໄດ້, ແຕ່ວ່າຄັນເຮົາເປີດຕົວນີ້ ໝາຍຄວາມວ່າລາຄາມັນຈະກັບມາລາຄາລ່າສຸດນັ້ນເນາະ. ຕົວນີ້ກໍຊິເປັນ 10 ໝາຍຄວາມວ່າທີ່ວ່າເຮົາເບິ່ງມັນຈ້ຳນີ້ ເວລາກົດປຶບຈະເຂົ້າມາຊີ້ນະ ໃຫ້ເຮົາເບິ່ງງ່າຍນະເນາະ. ແລ້ວກໍຕໍ່ມາກໍເປັນໂຕ insert indicator. Indicator ກໍໝາຍເຖິງແບບວ່າໂຕຊ່ວຍໃນການຄຳນວນ ຕົວນີ້ເຮົາຈະໄດ້ໃຊ້ຫຼາຍເນາະ ເພາະວ່າໃນການຄຳນວນ ເຊິ່ງວ່າເຮົາເຫັນເນຍ ເຮົາກໍຈະບໍ່ຮູ້ວ່າວິທີເຂົາ ເຮົາຈະເຂົ້າຈັ່ງໃດ ເຮົາຈະຊື້ ຫຼືເຮົາຊິຂາຍ ເຮົາກໍບໍ່ຮູ້ແນວໂນ້ມ ບໍ່ຮູ້ອີ່ຫຍັງນະ. ເຊິ່ງວ່າ indicator ນີ້ກໍຈະມີເສັ້ນສະເລ່ຍ ມີອີ່ຫຍັງປະມານນີ້ນະ ເພື່ອເອົາເຂົ້າມາໃສ່ໃນໜ້າຈໍ ເພື່ອໃຫ້ເຮົາມີລະບົບການເຂົ້າເນາະ ເຂົ້າໃຈ. ຕໍ່ມາກໍຈະເປັນ time frame ເນາະ ມີ 1 ນາທີ 5 ນາທີ ຈະອະທິບາຍກ່ຽວກັບ time frame ອີກບາດໜຶ່ງເນາະ. ສຳລັບ time frame ເນາະ ອັນນີ້ກໍຄືກັນກັບ time frame ເນາະ ອັນດຽວກັນ ຄຳສັ່ງນີ້ກັບຄຳສັ່ງນີ້ອັນດຽວກັນເນາະ. Time frame ນີ້ໝາຍຄວາມວ່າກອບເວລາເນາະ time frame ກອບເວລາ ໝາຍຄວາມວ່າມັນຈະເປັນກອບເວລາຂອງລາຄາໜຶ່ງໆເນາະ ປະມານນີ້ເນາະ. ນີ້ໝາຍຄວາມວ່າລາຄາຢູ່ໃນຂະນະນັ້ນຫັ້ນ ຄືວ່າ M5 ສົມມຸດວ່າ M5 ນີ້ລາຄາອີ່ຫຍັງເກາະ time frame 5 ນາທີ ໝາຍຄວາມວ່າໃນແທ່ງທຽນໜຶ່ງນີ້ນະ ມັນຈະແລ່ນຢູ່ໃນ 5 ນາທີ ມັນຈຶ່ງໄປແທ່ງໃໝ່. ໝາຍຄວາມວ່າປະມານນັ້ນ ເປັນການເຄື່ອນໄຫວຂອງລາຄາຢູ່ໃນກອບເວລາ 5 ນາທີເນາະ. ຄັນ 1 ຊົ່ວໂມງ ກໍໝາຍຄວາມວ່າການເຄື່ອນໄຫວຂອງລາຄາ 1 ຊົ່ວໂມງເນາະ 1 ຊົ່ວໂມງຈຶ່ງປິດເນາະ. ຢ່າງເຊັ່ນ ອາດຈະລອງເອົາອັນນີ້ມາຂີດເບິ່ງເນາະ ເອົາອັນນີ້ມາຂີດເບິ່ງ ເອົາອັນນີ້ມາກວມເບິ່ງວ່າ ປະມານນີ້ເນາະ ປະມານໜຶ່ງແທ່ງນີ້ດີເນາະ ໜຶ່ງແທ່ງທຽນ 1 ຊົ່ວໂມງ. ເວລາເຮົາມາເບິ່ງຢູ່ໃນ M30 ກໍຄື time frame 30 ນາທີ ເຮົາກໍຈະເຫັນວ່າມັນຈະມີແທ່ງນ້ອຍໆມາ ກໍຄືວ່າມັນເປັນ 30 ນາທີສອງເທື່ອຈັ່ງໄດ້ 1 ຊົ່ວໂມງເນາະ. ອັນນີ້ກະລອງໆເບິ່ງໄປ ມັນກໍຈະເຂົ້າໃຈໄປເອງເນາະ ບໍ່ຊີຣຽສ. ກະຍິ່ງໄປຫຍັງ ຍິ່ງໄປ time frame ໃຫຍ່ໄປເນາະ ການເຄື່ອນໄຫວຂອງລາຄາມັນກໍຈະແບບວ່າຊ້າເນາະ ມັນກໍຈະຊ້າໄປເລື້ອຍເນາະ. ຄັນວ່າເຮົາໄປທີ່ time frame 5 ນາທີ ລາຄາມັນກໍຈະແລ່ນປັບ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 ແບບນັ້ນເນາະ ຫາກລາຄາມັນຈະແລ່ນຢູ່ໃນກອບເວລາສັ້ນໆເນາະ ເຂົ້າໃຈ. ແລະກະຕໍ່ມາຕົວນີ້ກໍຈະເປັນ template ເນາະ ໝາຍຄວາມວ່າເມື່ອເຮົາປັບແຕ່ງກ່ຽວກັບກຣາຟແລ້ວ ເຮົາຈະເຊບເປັນ template ໄວ້ເນາະ. ດຽວຈະເວົ້າອີກເທື່ອໜຶ່ງເນາະ. ສຳລັບໜ້າຕ່າງຂອງກຣາຟນີ້ ເຮົາສາມາດປັບແຕ່ງໄດ້ເນາະ ເຮົາສາມາດປັບແຕ່ງຮູບແບບວ່າເຮົາຕ້ອງການຢາກໃຫ້ມັນເປັນສີສັນແບບໃດໄດ້ເນາະ ໂດຍການຄລິກຂວາເຂົ້າເລືອກ property ເນາະ ຫຼືວ່າມາທີ່ chart ແລ້ວກໍເລືອກ property ນີ້ ມັນຈະມີນີ້ ຄືແບບວ່າເປັນພາບຕົວຢ່າງໃຫ້ເຮົາເບິ່ງເນາະ ຄືເປັນແບບນີ້ເນາະ. Color scheme Color scheme ກໍຄືແບບວ່າເຮົາເລືອກຊຸດສີຂອງກຣາຟເຮົາເນາະ ຢ່າງເຊັ່ນວ່າເຮົາເລືອກເປັນ yellow on black ກໍຄືໝາຍຄວາມວ່າມັນຈະເປັນສີເຫຼືອງ ສີໃຫ້ເຮົາເບິ່ງຊີ້ນະ ເພື່ອເບິ່ງງ່າຍເນາະ. ແລ້ວກະມີ black on white ເນາະ ຕົວນີ້ມັກໃຊ້ເນາະ ເພາະວ່າມັນບໍ່ຮູ້ເດ້ ມັນກໍປ່ຽນໄປເລື້ອຍເນາະ ເພາະວ່າມັນຕາມອາລົມ ປ່ຽນໄປເລື້ອຍເນາະ ກໍບໍ່ໄດ້ສຳຄັນ ພຽງແຕ່ວ່າເຮົາປ່ຽນໃຫ້ເຮົາເບິ່ງສະບາຍຕາເຮົາຊື່ໆເນາະ ເຫັນບໍ່? ຕົວນີ້ກໍຈັ່ງຊີ້ ໂດຍທົ່ວໄປແລ້ວຊິມັກຈັ່ງຊີ້ເນາະ ຄືຂ້າພະເຈົ້າເອງຊິມັກປັບແຕ່ງມັນເປັນຈັ່ງຊີ້ເນາະ. ສຳລັບຕົວນີ້ກໍຈະເປັນຕົວສີດຳຂາວເນາະ ແລ້ວກໍມາເລືອກ common common ນີ້ກໍການແບບໃດ 30 ຕິກເອົາ 20 scroll ກໍຄືຕົວນີ້ສອງອັນນີ້ຕິກເອົາເນາະ auto scroll ແລ້ວກໍເລືອກເປັນ candlestick chart ແລ້ວກໍ show OHLC ແລ້ວກໍເລືອກ show arc light arc light ກໍຄືລາຄາສະເໜີຊື້ ລາຄາສະເໜີຂາຍເນາະ ມັນຈະເປັນສອງເສັ້ນເນາະ ແລ້ວກໍເລືອກ show period spreader ແລ້ວກໍປິດໂຕ grid ນີ້ອອກເນາະ ປຶບ ປະມານນີ້ ໂອເຄ ປຶບ ມັນກໍຈະໄດ້ປະມານນີ້ເນາະ. ເວລາເບິ່ງ 1 ຊົ່ວໂມງເນາະ ນີ້ເສັ້ນ period spreader ເສັ້ນຕົວນີ້ໝາຍຄວາມວ່າໃນໄລຍະນີ້ ຈາກໄລຍະນີ້ເປັນໜຶ່ງມື້ເນາະ ໜຶ່ງມື້ ໜຶ່ງວັນເນາະ ປະມານນັ້ນ. ຄັນມັນຢູ່ໃນ time frame day ເນາະ time frame day ກະລະຫວ່າງນີ້ຫານີ້ເປັນ 1 ເດືອນເນາະ ປະມານນັ້ນ. ໂຕລືມອະທິບາຍຢູ່ບ່ອນດຸ່ມນີ້ກໍຈະເປັນບອກເວລາເນາະ ເວລາວັນທີອີ່ຫຍັງຂອງເຮົາເຖິງປັດຈຸບັນເນາະ ແລ້ວກໍທາງຂ້າງເບິ່ງນີ້ເປັນລະດັບຂອງລາຄາເນາະ. ເວລາເຮົາກົດປຸ່ມເມົາສ໌ກາງເນາະ ເມົາສ໌ກາງ ຫຼືວ່າ middle mouse ຫຼື view mouse ເຂົາຈະເອີ້ນແບບນັ້ນເນາະ ຢູ່ປຸ່ມກາງຂອງເມົາສ໌ນະ ເຮົາກົດມັນຈະກາຍເປັນ crosshair ເນາະ. ຄັນໄປກາຍເປັນ crosshair ໝາຍຄວາມວ່າເຮົາຈະຮູ້ຕຳແໜ່ງຂອງສະພາບປັດຈຸບັນນີ້ ຄືຕອນນີ້ເນາະ ປຶບ ລາຄາຢູ່ທີ່ເທົ່າໃດ ເຮົາຈະເຫັນເບື້ອງຂວາມືນີ້ ແລ້ວກະລຸ່ມ ຢູ່ວັນທີເທົ່າໃດ ເຮົາຈະເຫັນເທິງເບື້ອງອັນນີ້ເນາະ. ແລ້ວກະອັນດີອີກອັນໜຶ່ງ ເວລາເຮົາຢູ່ໃນ crosshair ແລ້ວເຮົາກົດ ແລ້ວເຮົາຄລິກລາກອັນນັ້ນເນາະ ກົດ crosshair ບາດໜຶ່ງ ແລ້ວກະກົດປຸ່ມກາງບາດໜຶ່ງ ແລ້ວກະຄລິກລາກຊີ້ ເຮົາຈະຮູ້ວ່າ ຢ່າງເຊັ່ນໂຕນີ້ເນາະ ຢ່າງເຊັ່ນມານີ້ປຶບ ສົມມຸດວ່າເຮົາລາກຂຶ້ນມາຈາກແທ່ງທຽນໂຕດຳໆໂຕນີ້ ລົງມາຕ່ຳສຸດ ມັນຕົກລົງມາເທົ່າໃດນີ້ ເຫັນບໍ່? ໂຕທາງກາງ ຕົວເລກໂຕທາງກາງ ກ່ອນເຄື່ອງໝາຍທັບ ນັ້ນກໍຄືເອີ້ນວ່າຈຸດເນາະ ເນີ້ຍ 1623 ຈຸດເນາະ. ລາຄາປັດຈຸບັນກໍເບື້ອງຂວາສຸດເນາະ ສ່ວນໂຕເບື້ອງຊ້າຍມືສຸດນີ້ ໂຕຈະເປັນຈຳນວນແທ່ງທຽນເນາະ ເຮົາຈະເບິ່ງລາຍລະອຽດຈາກໂຕນີ້ເນາະ ກະປະມານນັ້ນເນາະ. ສຳລັບການໃຊ້ງານໂປຣແກມ ກະສຳລັບການໃຊ້ເບື້ອງຕົ້ນນີ້ກະຈະແນະນຳປະມານນີ້ເນາະ. ກະຄືເກົ່າເນາະ ຖ້າຜູ້ໃດສົນໃຈ ຫຼືວ່າມີຄຳຖາມອີ່ຫຍັງຢາກປຶກສາ ກໍສາມາດຄອມເມັນໄດ້ເນາະ ຫຼືວ່າເຂົ້າໄປເບິ່ງວິດີໂອເພີ່ມເຕີມອີ່ຫຍັງຈາກທີ່ລິງທີ່ໃຫ້ໄວ້ເນາະ ຫຼືວ່າສົ່ງຂໍ້ຄວາມ ອິນບັອກມາຖາມກັນໄດ້ເນາະ. ສຳລັບວິດີໂອຕົວນີ້ກະຈົບພຽງເທົ່ານີ້.